ຣີລາວ ກ້າວສູ່ລາວເສລີ ມີເອກະລາດສົມບູນ ຢູ່ໃນຈຸດສຸມ. ພະຍາອຸ່ນ ຊະນະນິກອນ ພາກທີ 18. ພາກທີ 18 ນີ້ ມີເນື້ອໃນໃຈຄວາມອັນເດັ່ນຊັດ ຍິ່ງກວ່າລະຄອນຊີວິດທີດຽວ. ຍ້ອນຄວາມອຸທິດສ່ວນຕົວ ຈະແສນຍາກລຳບາກກໍຕາມ, ມັນເປັນການທີ່ມີສ່ວນສຳຄັນຂອງບຸກຄົນຜູ້ຮັກຊາດ, ຄວາມຈື່ຈຳ ແລະ ຄວາມສຳພັນລະຫວ່າງກັນ ແລະ ກັນຂອງສອງທ່ານ ຄືພະຍາອຸ່ນ ຊະນະນິກອນ ຫຼື ເຄືອຂັນໄຊ ນະວຽງຈັນ. ຈະມີບາງສ່ວນທີ່ພະຍາຍາມຫຼົບໜີໄປຍັງນະຄອນພະນົມລ່ວງໜ້ານັ້ນໄປກ່ອນແລ້ວ, ແຕ່ເຂົາກໍຍັງສົ່ງຄົນຕາມໄປນຳຕົວພວກເຫຼົ່ານັ້ນກັບມາຍັງທ່າແຂກ. ນອກເໜືອຈາກນັ້ນ, ເຂົາຍັງໄດ້ລົງໂທດຜູ້ທີ່ພະຍາຍາມຈະຫຼົບໜີກ່ຽວກັບຄຳສັ່ງເຫຼົ່ານີ້. ຂ້າພະເຈົ້າເຊື່ອວ່າປະຊາຊົນຄົນທ່າແຂກຈະບໍ່ມີວັນໃຫ້ອະໄພເຈົ້າສຸພານຸວົງ ຜູ້ຊຶ່ງເປັນຜູ້ບັນຊາການລົບທີ່ບໍ່ແຍແສຕໍ່ຊີວິດຂອງປະຊາຊົນເລີຍ. ທ່ານອຸ່ນ ຊະນະນິກອນກ່າວ ແລະ ຍັງມີນ້ຳຕາຍ້ອຍອອກຈາກເບົ້າຕາຂອງທ່ານເລົ່າສູ່ຟັງໃນຄວາມຈື່ຈຳໃນວັນນັ້ນເຖິງວັນນີ້ ເຊັ່ນ ໃນປີ 1973 ເຄື່ອງບິນລົບຍັງຄົງປະຕິບັດການໂຈມຕີຢ່າງຕໍ່ເນື່ອງໄປຈົນເຖິງຊ່ວງທ່ຽງວັນ. ແມ້ວ່າໜ່ວຍປ້ອງກັນຂອງບ້ານໜອງບົວ ຊຶ່ງທຳໜ້າທີ່ປົກປ້ອງເມືອງທ່າແຂກ ຈະພ່າຍແພ້, ຈະແຕກພ່າຍໄປແລ້ວ, ແຕ່ຝ່າຍຝຣັ່ງເສດກໍຍັງບໍ່ສາມາດລຸກຄືບເຂົ້າສູ່ຕົວເມືອງໄດ້. ການລົບທີ່ທ່າແຂກນີ້ສາມາດແບ່ງອອກໄດ້ເປັນສອງສ່ວນ ຄື ສ່ວນທາງທິດໃຕ້ ຊຶ່ງມີການສູ້ລົບທັງກັບເຄື່ອງບິນ ແລະ ກອງກຳລັງພາກພື້ນດິນ ທີ່ກຳລັງເຄື່ອນພົນເຂົ້າສູ່ຕົວເມືອງ ແລະ ສ່ວນທາງທິດເໜືອ ຫຼື ບໍລິເວນບັງກະໂລ ຊຶ່ງມີການສູ້ລົບກັບທັງກຳລັງພາກພື້ນດິນ ທີ່ກຳລັງເຄື່ອນພົນເຂົ້າສູ່ເມືອງ ແລະ ສ່ວນທາງທິດເໜືອ ຫຼື ບໍລິເວນບັງກະໂລ ຊຶ່ງມີການສູ້ລົບກັບເຄື່ອງບິນ ແລະ ການລົບດ້ານທະຫານລົດຖັງນັ້ນ, ຝ່າຍເຮົາຕ້ອງປະສົບກັບຄວາມສູນເສຍຢ່າງມະຫາສານ, ໂດຍສະເພາະຢ່າງຍິ່ງໃນສ່ວນຂອງໜ່ວຍທະຫານໝວກເຫຼັກຈາກສະຫວັນນະເຂດ, ເຊິ່ງຫາກໍເດີນທາງມາເຖິງເມື່ອຊ່ວງຕອນເຊົ້າຮຸ່ງອະລຸນວັນນັ້ນ ດ້ວຍເຮືອ ແລະ ຍັງບໍ່ມີເວລາພຽງພໍທີ່ຈະຈັດຕັ້ງແນວປ້ອງກັນໄດ້ຢ່າງເໝາະສົມ. ທະຫານທັງໝົດໜ່ວຍນີ້ເສຍຊີວິດຈົນໝົດສິ້ນ. ທ່ານອຸ່ນ ຊະນະນິກອນ ກ່າວໃນຄວາມຈື່ຈຳ ແລະ ຊົງຈຳຢ່າງຊັດເຈນ, ໂດຍບໍ່ໄດ້ໃຊ້ຄຳໂຄສະນາຊວນເຊື່ອແມ້ແຕ່ໜ້ອຍດຽວເລີຍ, ເພາະທ່ານຍັງເວົ້າອີກວ່າ ເຮົາເວົ້າຄວາມຈິງ, ພູດຈິງ, ມັນເປັນສິ່ງທີ່ບໍ່ຕາຍ, ມັນບໍ່ຫາຍະນະ ເມື່ອປະຊາຊົນມາຮູ້ທີຫຼັງ. ເພາະສະນັ້ນ ໃຫ້ພວກເຮົາເວົ້າແຕ່ຄວາມຈິງ. ເຫຼືອລອດພຽງຜູ້ບັງຄັບບັນຊາໜ່ວຍເທົ່ານັ້ນ, ຊຶ່ງຕໍ່ມາເຂົາໄດ້ຕັດສິນໃຈປິດຊີບຕົນເອງ ເພື່ອຕິດຕາມເຫຼົ່າທະຫານ ເພື່ອນຝູງໂດຍການໃຊ້ປືນຂະບາຍຍິງເຂົ້າທີ່ປາກຂອງຕົນເອງ. ໃນເວລານັ້ນ, ສະມາຊິກທຸກຄົນໃນຄອບຄົວຂອງເຈົ້າສຸພານຸວົງໄດ້ຫຼົບໜີໄປ ປຍັງຈັງຫວັດນະຄອນພະນົມ ແລ້ວຍົກເວັ້ນພຽງລູກຊາຍຄົນກົກຂອງທ່ານ ແລະ ຕົວຂອງທ່ານເອງເທົ່ານັ້ນ. ຂ້າພະເຈົ້າໄດ້ສົ່ງເຮືອໄປຮັບທ່ານ, ແຕ່ທ່ານປະຕິເສດທີ່ຈະມາ. ຈາກນັ້ນຂ້າພະເຈົ້າຈຶ່ງໄດ້ສົ່ງເຮືອລຳທີສອງໄປຮັບລູກຊາຍຂອງທ່ານ, ແຕ່ກໍບໍ່ເປັນຜົນສຳເລັດ. ເຮົາສູນເສຍກຳລັງພົນໄປເປັນຈຳນວນຫຼວງຫຼາຍແລ້ວ ແລະ ປະຊາຊົນອີກຫຼາຍຄົນທີ່ພະຍາຍາມລອຍຂ້າມແມ່ນ້ຳຂອງ ຕ່າງກໍຈົມນ້ຳເສຍຊີວິດໃນຊ່ວງບ່າຍ. ເຮົາຫຼຽວເຫັນລົດຖັງຄັນໜຶ່ງຈອດຢູ່ທີ່ສະຖານີໂທລະເລກຮິມຝັ່ງແມ່ນ້ຳຂອງ. ລົດຖັງຄັນນັ້ນກຳລັງລະດົມຍິງໃສ່ເຮືອລຳຕ່າງໆທີ່ຫຼົບໜີອອກມາ, ສົ່ງຜົນໃຫ້ຜູ້ຄົນປະຊາຊົນຈຳນວນຫຼວງຫຼາຍຕ້ອງຈົບຊີວິດລົງຢ່າງໂຫດຮ້າຍທາລຸນໃນກາງນ້ຳຂອງ. ໃນເວລານັ້ນ ການສູ້ລົບໃກ້ຈະຍຸຕິລົງແລ້ວ, ແຕ່ຄ້າຍທະຫານຍັງຄົງຍິງຕອບໂຕ້ໃສ່ເຄື່ອງບິນລົບຢູ່ແດ່, ແມ້ຈະບໍ່ຮຸນແຮງນັກ. ທະຫານຫວຽດນາມທີ່ບໍ່ສາມາດຕ້ານທະຫານການໂຈມຕີຂອງຝ່າຍຝຣັ່ງເສດໄດ້, ຕ່າງພາກັນຖິ້ມອາວຸດປືນ ແລ້ວກະໂດດໂຕນລົງສູ່ແມ່ນ້ຳຂອງ, ແມ້ວ່າພວກເຂົາຈະລອຍນ້ຳບໍ່ເປັນກໍຕາມ. ຊຶ່ງສົ່ງຜົນໃຫ້ທະຫານເຫຼົ່ານັ້ນຈຳນວນຫຼວງຫຼາຍຕ້ອງຈົມນ້ຳຂອງເສຍຊີວິດຢ່າງອານາດ. ເຈົ້າສຸພານຸວົງຖືກຍິງ. ເມື່ອເຫັນວ່າບໍ່ມີທາງເລືອກອີກແລ້ວ, ເຈົ້າສຸພານຸວົງຈຶ່ງເດີນທາງອອກຈາກເມືອງທ່າແຂກໂດຍທາງເຮືອເພື່ອຂ້າມແມ່ນ້ຳຂອງໄປອີກຝັ່ງນັ້ນ ພ້ອມດ້ວຍຜູ້ຕິດຕາມອີກແປດ ຫຼື ເກົ້າຄົນ, ຊຶ່ງຮວມເຖິງລູກຊາຍກົກຂອງທ່ານດ້ວຍ. ໃນຂະນະນັ້ນ ທັງເຮືອບິນລົບ ແລະ ລົດຖັງຕ່າງກໍລະດົມຍິງໃສ່ເຮືອເຫຼົ່ານັ້ນຢ່າງບໍ່ຢຸດຢັ້ງ. ເຮົາກັບກຳລັງຍິງເປັດໄກ່ທີ່ເດີນຜ່ານຢູ່ໃນລານບ້ານນັ້ນ. ໃນຂະນະນັ້ນທີ່ເຮືອຂອງເຈົ້າສຸພານຸວົງກຳລັງແລ່ນຂ້າມແມ່ນ້ຳຂອງຢູ່ນັ້ນ, ພັນລະຍາຂອງເຈົ້າສຸພານຸວົງ ແລະ ຂ້າພະເຈົ້າຕ່າງກໍເຝົ້າລໍຢູ່ທີ່ຝັ່ງໄທ. ຂ້າພະເຈົ້າຫຼຽວເຫັນລົດຖັງທີ່ຈອດຢູ່ໜ້າສະຖານີໂທລະເລກ ກຳລັງລະດົມຍິງໃສ່ເຮືອທີ່ກຳລັງຂ້າມຟາກມາ, ແຕ່ຂ້າພະເຈົ້າກັບຫຼຽວບໍ່ເຫັນເຄື່ອງບິນທີ່ບິນເວີນລົງມາເພື່ອຍິງໃສ່ເຮືອຂອງເຈົ້າສຸພານຸວົງ. ເນື່ອງຈາກໃນຂະນະນັ້ນ ສາຍຕາຂອງຂ້າພະເຈົ້າກຳລັງຫຼຽວໄປໃນທິດທາງອື່ນ. ທັນໃດນັ້ນ ພັນລະຍາຂອງເຈົ້າສຸພານຸວົງກໍສົ່ງສຽງກຶກກ້ອງຮ້ອງອອກມາດ້ວຍຄວາມຕື່ນຕົກໃຈ ແລ້ວມຸບຫົວລົງກັບພື້ນດ້ວຍຄວາມເສຍໃຈ, ທັງທີ່ໃນເວລານັ້ນຂ້າພະເຈົ້າຍັງຄົງບໍ່ເຂົ້າໃຈເລີຍວ່າເກີດເຫດຮ້າຍອັນໃດຂຶ້ນ. ຂ້າພະເຈົ້າຈຶ່ງເລີ່ມເຂົ້າໃຈສະຖານະການ ກໍຕໍ່ເມື່ອເຄື່ອງຍົນຂອງເຮືອລຳນັ້ນຢຸດຈັກມອດ, ແຕ່ຕົວເຮືອຍັງຄົງລອຍລຳເຄື່ອນທີ່ເຂົ້າສູ່ຝັ່ງຕໍ່ໄປ, ແມ້ວ່າຜູ້ໂດຍສານທຸກຄົນໃນເທິງເຮືອຈະນອນລາບຄາບແນບເໜັງຢູ່ກັບພື້ນເຮືອ ແລະ ຄົນຂັບເຮືອກໍໄດ້ຫາຍຕົວໄປແລ້ວກໍຕາມ. ພັນລະຍາຂອງເຈົ້າສຸພານຸວົງຮ້ອງໄຫ້ສຽງດັງວ່າ ເຮືອລຳນັ້ນຖືກຍິງ ແລະ ທຸກຄົນທີ່ຢູ່ໃນເຮືອກໍເສຍຊີວິດກັນໝົດແລ້ວ. ຈາກນັ້ນຂ້າພະເຈົ້າກໍຮີບຟ້າວແລ່ນລົງໄປໃນນ້ຳເພື່ອໄປດຶງເຮືອເຂົ້າມາ ລະດັບນ້ຳຕອນນັ້ນຂຶ້ນສູງເຖິງພຽງແອວຂອງຂ້າພະເຈົ້າ, ມີຮ່າງໄຮ້ວິນຍານ ຫຼື ສົບຄົນຕາຍຂອງຄົນສາມ ຫຼື ສີ່ຄົນທັບຢູ່ເທິງຕົວຂອງເຈົ້າສຸພານຸວົງ. ຂ້າພະເຈົ້າຈຶ່ງດຶງເອົາຕົວຂອງທ່ານເຈົ້າສຸພານຸວົງອອກມາຈາກເຮືອລຳນັ້ນ. ທ່ານຖືກຍິງເຂົ້າທີ່ຫຼັງດ້ານກ້ຳຊ້າຍມື ແລະ ລູກປືນໄດ້ທະລຸອອກມາທາງໜ້າເອິກໃຕ້ຫົວນົມກ້ຳຊ້າຍຂອງເຂົາ. ບາດແຜທີ່ທະລຸອອກມານັ້ນມີຂະໜາດໃຫຍ່ເທົ່າກັບໄຂ່ໄກ່ໜ່ວຍໜຶ່ງ. ຕອນທຳອິດຂ້າພະເຈົ້າຄິດວ່າລູກປືນຄົງເຈາະທະລຸຫົວໃຈ ແລະ ເຂົາຄົງຕ້ອງເສຍຊີວິດຢ່າງແນ່ນອນ. ແຕ່ປາກົດວ່າເຂົາຍັງສາມາດປາກໄດ້. ຂ້າພະເຈົ້າອຸ້ມເຂົາອອກຈາກເຮືອ ເດີນໄປໄດ້ພຽງໄລຍະສັ້ນໆ ກໍມີຄົນອື່ນໆເຂົ້າມາຊ່ວຍຮັບຊ່ວງອຸ້ມຕໍ່. ເຂົາພະຍາຍາມຈະເວົ້າ, ແຕ່ຖ້ອຍຄຳກັບບໍ່ອອກມາໄດ້ ເພາະເຂົາບໍ່ມີລົມຫາຍໃຈພຽງພໍ. ຂ້າພະເຈົ້າຈຶ່ງບອກໃຫ້ເຂົາຢຸດເວົ້າ ແລະ ເກັບຮັກສາເຫື່ອແຮງໄວ້. ທ່ານ ອຸນ ສະນານິກອນ ກ່າວດ້ວຍຄວາມຈື່ຈຳຂອງອະດີດ ທີ່ເຫັນຄວາມຮັກແພງ ແລະ ສຳພັນກັບເຈົ້າສຸພານຸວົງ. ຄົນຂອງຂ້າພະເຈົ້າຫຼາຍຄົນ ເຂົາເອົາມືຂອງຂ້າພະເຈົ້າໄປວາງໄວ້ທີ່ໜ້າເອິກ ເພື່ອອຸດລູກປືນ ກໍເວົ້າຕໍ່ວ່າ ທັນທີທີ່ເຮືອຂອງພວກເຮົາຖືກໂຈມຕີໂດຍເຮືອບິນ, ຄົນອື່ນໆກໍເຂົ້າມາຊ່ວຍກຳບັງຮ່າງກາຍໃຫ້ຂ້າພະເຈົ້າ, ແຕ່ຂ້າພະເຈົ້າກໍຍັງຖືກຍິງຈົນໄດ້. ທ່ານເວົ້າຕໍ່, ເຮົາຕ້ອງສູ້ກັບຝຣັ່ງເສດຈົນກວ່າຈະໄດ້ຮັບໄຊຊະນະ. ຂ້າພະເຈົ້າຈະຕາຍແລ້ວ. ຂ້າພະເຈົ້າຂໍຝາກພາລະກິດນີ້ໄວ້ກັບທ່ານ, ໝາຍເຖິງທ່ານ ອຸນ ສະນານິກອນ, ຈຶ່ງສືບຕໍ່ການຕໍ່ສູ້ໂດຍບໍ່ຖອຍຫຼັງກັບ. ຂ້າພະເຈົ້າຮັບປາກກັບເຂົາວ່າຈະທຳຕາມນັ້ນ, ແລ້ວເຂົາກໍຫຼຸດຕົວລົງ. ເມື່ອເຮົາພາເຂົາໄປ ເຂົ້າມາເຖິງຝັ່ງແມ່ນ້ຳຂອງແລ້ວ, ພັນລະຍາຂອງເຂົາແລ່ນເຂົ້າມາກອດຮ່າງກາຍເຂົາຢ່າງແນບຊິດຕາມພື້ນດ້ວຍຄວາມໂສກເສົ້າເສຍໃຈ ຊ້ຳແລ້ວຊ້ຳອີກ, ຊຶ່ງເປັນທ່າທາງທີ່ສະແດງອອກເໝືອນກັບວິຖີຊີວິດຂອງຄົນເຊື້ອຊາດຫວຽດນາມບໍ່ຜິດພ້ຽນ. ຂ້າພະເຈົ້າຮີບພາຕົວເຈົ້າສຸພານຸວົງມຸ່ງໜ້າໄປຍັງໂຮງພະຍາບານທັນທີ. ໄລຍະທາງສັ້ນນັ້ນໄກພໍສົມຄວນ, ປະມານ 2 ກິໂລແມັດ. ຖະໜົນຫົນທາງເຕັມໄປດ້ວຍຄົນຖືກບາດເຈັບທີ່ກຳລັງຖືກຫາມສົ່ງໂຮງພະຍາບານ ແລະ ໃນຈຳນວນນັ້ນກໍມີບາງຄົນທີ່ເສຍຊີວິດລົງກ່ອນທີ່ຈະໄປເຖິງໂຮງພະຍາບານເສຍອີກດ້ວຍ. ເມື່ອໄປເຖິງໂຮງພະຍາບານ, ເຮົາພົບວ່າສະຖານທີ່ນັ້ນແອອັດຍັດຢຽດໄປດ້ວຍຄົນເຈັບ ແລະ ຄົນທຳມະດາສາມັນ, ແຕ່ຂ້າພະເຈົ້າ ອຸ່ນ ສະນານິກອນ ກໍພາຕົວເຈົ້າສຸພານຸວົງເຂົ້າໄປຮັບການຮັກສາກ່ອນຄົນອື່ນໆ. ເມື່ອທ່ານໝໍທຳການກວດຮ່າງກາຍ, ທ່ານໝໍກ່າວວ່າ ນັບເປັນຄວາມໂຊກດີຢ່າງຍິ່ງທີ່ລູກກະສຸນປືນພຸ່ງຜ່ານຫ່າງຈາກຫົວໃຈຂອງເຂົາໄປພຽງ 1 ເຊັນຕີແມັດ ແລະ ທຳໄດ້ພຽງແຄ່ສ່ຽວຖືກເຍື່ອຫຸ້ມຫົວໃຈເທົ່ານັ້ນ ຂອງປອດຂອງເຂົາ. ປອດຂອງເຂົານັ້ນຄືສາເຫດທີ່ທຳໃຫ້ເຂົາມີອາການຫາຍໃຈລຳບາກ. ເຂົາສາມາດລອດຊີວິດໄດ້ດ້ວຍຈິດວິນຍານ ແລະ ຄວາມເຂັ້ມແຂງຂອງຕົວເຂົາເອງ, ຮວມເຖິງຄວາມຊ່ວຍເຫຼືອຈາກຢາສະໄໝໃໝ່, ແຕ່ຈຳເປັນຕ້ອງຮີບສົ່ງຕົວເຂົ້າໄປຍັງກຸງເທບພະນະຄອນໂດຍດ່ວນ. ຂ້າພະເຈົ້າປ່ອຍໃຫ້ເຈົ້າສຸພານຸວົງຢູ່ກັບຄອບຄົວ ແລະ ເພື່ອນມິດສະຫາຍ ແລ້ວຈຶ່ງເດີນທາງໄປພົບກຳມາທິການປະກັນ ອັງສຸສິງ, ທ່ານປະກັນ ອັງສຸສິງ ເພື່ອຂໍໃຫ້ທ່ານຊ່ວຍສົ່ງຂ່າວກ່ຽວກັບເຈົ້າສຸພານຸວົງ ແລະ ຈັດຫາເຄື່ອງບິນມາຮັບຕົວເຂົ້າໄປໂດຍດ່ວນທີ່ສຸດ, ເຊິ່ງທ່ານກຳມາທິການກໍໄດ້ດຳເນີນການທຸກວິຖີທາງເທົ່າທີ່ຈະທຳໄດ້ ດ້ວຍຄວາມສຸດທີ່ສຸດໄວໄດ້. ໂຮງພະຍາບານນະຄອນພະນົມເຕັມໄປດ້ວຍຄົນເຈັບ ແລະ ປະຊາຊົນຜູ້ໄດ້ຮັບບາດເຈັບ, ຜູ້ທີ່ໄດ້ຮັບການປະຖົມພະຍາບານແລ້ວ ຖືກຈັດໃຫ້ຢູ່ໃນໂຊນໜຶ່ງ, ສ່ວນອີກຈຳນວນຫຼວງຫຼາຍ ບາງຄົນເສຍຊີວິດລົງກ່ອນທີ່ຈະໄດ້ຮັບການຮັກສາ ແລະ ອີກຫຼາຍຄົນຕ້ອງນອນລໍຄອຍຄວາມຊ່ວຍເຫຼືອຢູ່ເທິງພື້ນ. ຖ້າວ່າດ້ວຍຂໍ້ຈຳກັດດ້ານບຸກຄະລາກອນຂອງໂຮງພະຍາບານນະຄອນພະນົມ ຈຶ່ງເປັນໄປບໍ່ໄດ້ເລີຍທີ່ຈະສາມາດດູແລຜູ້ປ່ວຍຈຳນວນເຖິງ 2 ເຖິງ 3 ພັນຄົນໄດ້. ໃນເວລາດຽວກັນ, ນອກຈາກນີ້ເຮົາຍັງຕ້ອງຈັດການສົບຂອງຜູ້ເສຍຊີວິດ, ເຊິ່ງສ່ວນໃຫຍ່ເປັນສະຕີ ແລະ ເດັກນ້ອຍຄົນຫວຽດນາມ. ສ່ວນຜູ້ທີ່ຈົມນ້ຳເສຍຊີວິດໃນແມ່ນ້ຳຂອງນັ້ນ, ເຮົາບໍ່ອາດຈະລະບຸຈຳນວນທີ່ແນ່ນອນແນ່ຊັດໄດ້. ສຳລັບຄົນລາວນັ້ນ, ສ່ວນໃຫຍ່ໄດ້ສົ່ງຄອບຄົວລ່ວງໜ້າມາຍັງນະຄອນພະນົມກ່ອນແລ້ວ, ຈຶ່ງມີຜູ້ເສຍຊີວິດພຽງຈຳນວນນ້ອຍເທົ່ານັ້ນ. ທາງຝັ່ງທ່າແຂກນັ້ນ, ເຮົາໄດ້ຮັບຊາບຂ່າວທາງວິທະຍຸຂອງຝຣັ່ງເສດວ່າ ຝ່າຍຝຣັ່ງເສດຕ້ອງປະສົບກັບຄວາມສູນເສຍຢ່າງໜັກໜ່ວງ, ໂດຍສະເພາະຢ່າງຍິ່ງພັນຕີ ໂວເຈີເຣ ຊຶ່ງໄດ້ຮັບບາດເຈັບສາຫັດ ແລະ ເສຍຊີວິດລົງທີ່ເມືອງໄຊງ່ອນ. ໃນສ່ວນຂອງບ້ານເຮືອນຄົນຫວຽດນາມນັ້ນ, ທຸກຄ່ຳຄືນເຮົາຈະຫຼຽວເຫັນແປວໄຟລຸກຂຶ້ນຢ່າງຮຸນແຮງໃນເຂດທ່າແຂກ. ພວກເຂົາຈູດເຜົາທຳລາຍບ້ານເຮືອນເຫຼົ່ານັ້ນຈົນໝົດກ້ຽງ, ບໍ່ເຫຼືອຫຼໍ່ແມ້ແຕ່ຫຼັງຄາບ້ານຈັກຫຼັງດຽວ ທີ່ຍັງຕັ້ງສະຫງ່າ ຕັ້ງຕະຫງ່າຢູ່ໄດ້. ເຫດການນີ້ຄືການກະທຳຂອງເຫຼົ່າທະຫານຝຣັ່ງເສດ ທີ່ພວກເຂົາທຳການເຜົາຜານທຳລາຍຕະຫຼອດແນວແມ່ນ້ຳຂອງ ແລະ ຮິມຝັ່ງນ້ຳທາງທິດໃຕ້ຂອງທ່າແຂກ. ເຮົາຕ້ອງເຂົ້າຈັດການກັບຮ່າງສົບຜູ້ເສຍຊີວິດນັບຮ້ອຍສົບ. ບາງຮ່າງສົບຍັງຄົງໂອບກອດລູກນ້ອຍໆໄວ້ແນບເອິກກັບແມ່. ເຮົາຈຳຕ້ອງແຍກຮ່າງຄິງເຫຼົ່ານັ້ນກັບຄືນມາຈາກຝູງໝູປາ, ເຊິ່ງມີຢູ່ເປັນຈຳນວນຫຼວງຫຼາຍມະຫາສານ. ຫຼັງຈາກເຫດການນັ້ນ, ຂ້າພະເຈົ້າບໍ່ສາມາດຮັບປະທານກິນປາຊິວໄດ້ອີກເລີຍ ເປັນເວລານານເຖິງ 10 ປີ. ທຸກຄັ້ງທີ່ໄດ້ເຫັນປາຊະນິດນີ້, ຂ້າພະເຈົ້າຈະຫວນລະລຶກເຖິງເຫດການທີ່ເກີດຂຶ້ນ ນະທີ່ເມືອງທ່າແຂກສະເໝີ. ການເດີນທາງໄປວຽງຈັນ. ຫຼັງຈາກຮວບຮວມກຳລັງພົນແລ້ວ, ຂ້າພະເຈົ້າໄດ້ນຳພວກເຂົາໄປຍັງວຽງຈັນໂດຍເຮືອເພື່ອຊ່ວຍເຫຼືອຝ່າຍວຽງຈັນ. ເນື່ອງຈາກກອງກຳລັງຝຣັ່ງເສດກຳລັງລຸກຄືບເຂົ້າມາໃກ້ເມືອງຫຼາຍຂຶ້ນເລື້ອຍໆ. ທະຫານຈີນສັບສົນ, ສ່ວນທະຫານຫວຽດນາມມີແຜນຈະເຜົາວຽງຈັນໃຫ້ລາບຄາບ ຄືສະໄໝອະຍຸດທະຍາເຜົາກຸງວຽງຈັນໃນອະດີດ. ເມື່ອພວກເຮົາໄປເຖິງກຸງວຽງຈັນ, ພວກເຮົາໄດ້ຕັ້ງຄ້າຍໃກ້ບ້ານນາຍົກລັດຖະມົນຕີ ຂ້າງໆທີ່ທຳການແຂວງໃນປັດຈຸບັນ ແລະ ອາຄານ ນ.ສະຫວັນ ແລະ ສານສອງຫຼັງ. ລາຍງານຕໍ່ລັດຖະມົນຕີວ່າການກະຊວງປ້ອງກັນຕົນເອງ ຄືທ່ານ ສິງ ລັດຕະນະສະໄໝ ເຊິ່ງປັດຈຸບັນຄືກະຊວງການຕ່າງປະເທດທີ່ນັ້ນ. ທ່ານໄດ້ອະທິບາຍໃຫ້ຂ້າພະເຈົ້າຟັງ ຮວມເຖິງສະຖານະການທາງທະຫານຂອງພວກເຮົາ. ທ່ານຍັງອະທິບາຍເຖິງທັດສະນະຄະຕິຂອງທະຫານຈີນ ແລະ ທະຫານຫວຽດນາມ ແລະ ສະຖານະຂອງລັດຖະບານລາວ. ລັດຖະມົນຕີບອກຂ້າພະເຈົ້າວ່າ ເຊົ້າຮຸ່ງອະລຸນວັນໃໝ່ຂຶ້ນມາ, ທ່ານຈະໂຈມຕີບ້ານດອນນູນ ຊຶ່ງຢູ່ຫ່າງຈາກວຽງຈັນ 12 ກິໂລແມັດ, ຊຶ່ງເປັນຈຸດທີ່ຖະໜົນແຍກອອກເປັນສອງສາຍທາງ. ສອງເມືອງນີ້ເປັນທີ່ຕັ້ງກອງກຳລັງຝຣັ່ງເສດ. ຫາກພວກເຮົາສາມາດຍຶດດອນນູນໄດ້, ມັນຈະທຳໃຫ້ເຮົາແຍກເມືອງເຫຼົ່ານີ້ອອກຈາກກັນໄດ້. ນອກຈາກນີ້ຍັງໄດ້ຍິນມາວ່າ ທະຫານຝຣັ່ງເສດເຈັດຄົນໄດ້ຍຶດວັດດອນນູນເປັນທີ່ຕັ້ງຂອງພວກເຂົາ, ເພາະວັດແຫ່ງນີ້ມີກຳແພງທີ່ແຂງແກ່ງ. ເຊົ້າຮຸ່ງອະລຸນວັນໃໝ່ຂຶ້ນມາ, ທ່ານ ພູມີ ໜໍ່ສະຫວັນ ແລະ ຂ້າພະເຈົ້າໄປບ່ອນທົ່ງນາເຂົ້າໃກ້ດອນນູນເພື່ອສັງເກດການ. ຄຳສຸກ ຫຼວງໂຄດ ອ້າຍເຂີຍຂອງຂ້າພະເຈົ້າ ຊຶ່ງເປັນຜູ້ບັນຊາການກອງພັນ ແລະ ຜູ້ບັນຊາການປະຕິບັດການ ກໍຢູ່ທີ່ນັ້ນດ້ວຍ. ໃນການຕໍ່ສູ້ເພື່ອບ້ານດອນນູນ, ຝ່າຍພວກເຮົາສູນເສຍກຳລັງພົນໄປຫຼາຍ ແລະ ຝ່າຍຝຣັ່ງເສດໃຊ້ເຄື່ອງບິນ, ແຕ່ບໍ່ແມ່ນເຄື່ອງບິນແບບທີ່ເຄີຍໃຊ້ທີ່ທ່າແຂກ. ພວກເຂົາຍິງປືນຄົກໃສ່ພວກເຮົາເທົ່ານັ້ນ. ພວກເຮົາເຜົາລົດຈິບຂອງຝຣັ່ງເສດໄປໜຶ່ງຄັນ ແລະ ຍຶດໄດ້ອີກໜຶ່ງຄັນ ແລະ ຍຶດໄດ້ອີກຄັນໜຶ່ງ. ການຕໍ່ສູ້ດຳເນີນຕໍ່ໄປຈົນເຖິງຊ່ວງບ່າຍແກ່ໆ ເນື່ອງຈາກທະຫານບໍ່ມີອາຫານ ແລະ ນ້ຳ, ຝ່າຍພວກເຮົາຈຶ່ງສັ່ງໃຫ້ທະຫານທັງໝົດຖອຍກັບໄປຍັງວຽງຈັນ. ແຜນການຂອງຝ່າຍຫວຽດນາມທີ່ຈະເຜົາກຸງວຽງຈັນ. ກອງກຳລັງທະຫານຂອງພວກເຮົາເສລີລາວ ຊຶ່ງເດີນທາງມາຈາກແຂວງສະຫວັນນະເຂດ ແລະ ຫາກໍເຂົ້າມາພັກເຊົາຢູ່ໃນກຸງວຽງຈັນ ໄດ້ບໍ່ເຖິງໜຶ່ງອາທິດ, ໜຶ່ງສັບປະດາ, ໄດ້ລ່ວງຮູ້ເຫັນການວ່າເມືອງຫຼວງແຫ່ງນີ້ກຳລັງ ໜຸ່ມສາວເອີຍ ອອກມາເຕັ້ນແຊ. ສູ້ອັນຍາວນານ, ປະເທດລາວໄດ້ມີເຂດປົດປ່ອຍກວ້າງອອກສີ່ສ່ວນໜຶ່ງຂອງປະເທດ, ມີພົນລະເມືອງກາຍເຄິ່ງໜຶ່ງເກືອບທົ່ວປະເທດ. ນັ້ນແມ່ນໝາກຜົນຂອງການຕໍ່ສູ້ເອົາສິດເສລີພາບມາສູ່ປວງຊົນລາວທົ່ວປະເທດ, ໂດຍຜ່ານການຕໍ່ສູ້ອັນຍາວນານ ແລະ ມີການເສຍສະຫຼະດິນແດນເຂດປົດປ່ອຍໃຫ້ມີຄວາມອິດສະຫຼະເສລີພາບອັນກວ້າງໃຫຍ່ໄພສານ ທີ່ເນັ່ງໄປຕາມຄວາມຍາວຂອງປະເທດຊາດນັ້ນ. ເຂດພູດົງ ແລະ ປ່າໄມ້ທີ່ມີຊັບພະຍາກອນອັນລ້ຳຄ່າມະຫາສານ, ທັງເປັນຖານທີ່ໝັ້ນຂອງໜ່ວຍລົບ ແລະ ກອງກຳລັງເສລີລາວເພື່ອປ້ອງກັນຕົນເອງ. ວຽງຈັນ, ຫຼວງພະບາງ ແລະ ຈຳປາສັກ ຊຶ່ງເປັນໃຈກາງຂອງເຂດປົດປ່ອຍຂອງພວກເຮົາ. ໃນນີ້ ມັນໄດ້ອັ່ງອໍໜາແໜ້ນຂອງໜ່ວຍນັກລົບກູ້ຊາດທີ່ມາຈາກຖິ່ນຕ່າງໆ ຕະຫຼອດທັງເສລີລາວທີ່ມີນ້ຳໃຈຮັກຊາດ ມາຊ່ອຍກັນປົດປ່ອຍຕ້ານຢັນພວກສັດຕູຍັກໃຫຍ່ອ້ອມຂ້າງປະເທດເຮົາ. ປຸ້ມລຸມກັນຢູ່ອ້ອມຂ້າງແນວຮ່ວມຊາດປົດປ່ອຍເສລີລາວ ແລະ ນັກບັນດາທີ່ແສນຮັກຂອງຕົນ, ພ້ອມກັນຕໍ່ສູ້ຈັກກະພັດທ້ອງຖິ່ນ ຜູ້ມັນມີອິດທິພົນກຳລັງເໜືອກວ່າພວກເຮົາ, ແຕ່ບໍ່ໄດ້ຢ້ານກົວ ແລະ ຫວັ່ນເກງແຕ່ຢ່າງໃດ. ພ້ອມກັນຕ້ານຈັກກະພັດທ້ອງຖິ່ນ, ເຈັກແດງແກວແດງ ແລະ ລູກມືຂອງພວກມັນ ເພື່ອປົດປ່ອຍປະເທດຊາດຍາດມາມືຂອງພວກເຮົາ ຢູ່ພາຍໃຕ້ການນຳພາຂອງສະຫະພັນເສລີໄຕລາວ ຜູ້ຮັກຊາດແພງເຊື້ອ ເພື່ອເອື້ອອຳນວຍຄວາມສະດວກແກ່ປວງປະຊາຊົນລາວຜູ້ຮັກຊາດເສລີ, ມີປະຊາທິປະໄຕຢ່າງແທ້ຈິງ. ແກ້ວ ວົງເພັນ ເປັນແກນນຳອັນສະຫຼາດສ່ອງໃສນັ້ນ, ມັນໄດ້ພຸ່ງພົ້ນເດັ່ນ, ເດັ່ນອັນເປັນສະຫງ່າງາມຂອງການນຳພາຂອງຜູ້ນຳ ທ່າມກາງຝູງຊົນເຜົ່າແມ່ປ້າ ລາວສູງ, ລາວເທິງ, ລາວລື້, ລາວຊານ ພາກັນຄຽງບ່າຄຽງໄຫຼ່ກັບອ້າຍໃຫຍ່ໄຕລາວ. ນັ້ນກໍຄືຂະບວນການເສລີໄຕລາວທົ່ວປະເທດ ມຸ່ງໜ້າຕ້ານກັບຈັກກະພັດຍັກໃຫຍ່ສອງໂຕທີ່ມາຮຸກຮານ. ປະຊາຊົນທົ່ວປະເທດຕ່າງກໍເວົ້າກ່າວຂວັນໂທດກຳຂອງພວກມັນ, ເຊິ່ງມີໜ້າດ້ານໆຊູຊີ ປຸ້ນບ້ານເຮືອນ, ປຸ້ນຊັບໃນດິນ, ສິນໃນນ້ຳຂອງປະເທດຊາດລາວເຮົາ. ຍາມເມື່ອສັງຂານຂ້ອນ ລະດູການໜາວໜ່ວງ, ກຸດສົງການລ່ວງລ້ຳ ປັດເຂົ້າຖ່າຍແຖມ, ແນມເບິ່ງສາວບ່າວຫຼິ້ນ ດິນແດນແຫ່ງອິດສະຫຼະເສລີ ມີປະຊາທິປະໄຕມ່ວນລະອອງຂອງແທ້. ຟັງສຽງກອງທັງຄ້ອງ ນວນລະອອງກາງແຈ້ງ ແສງສ່ອງຕາເວັນຂາວ, ຊາວຊຸມຊົນເສລີລາວ ໜຸ່ມນ້ອຍສັນລະເສີນເຂດປົດປ່ອຍ, ປະຊາຊົນໃຫຍ່ນ້ອຍກໍມີໜ້າແຈ່ມໃສ. ນັ້ນກໍເພາະວ່າໄດ້ມີເຂດປົດປ່ອຍມາມື, ປະຊາຊົນຖືສິດສຽງສະໜັ່ນໜອງປົກຄອງປະເທດ. ເລື່ອງທີ່ສຳຄັນນັ້ນ, ແນວທາງທີ່ສອດຄ່ອງສູນກາງເສລີລາວຖືກຕ້ອງ, ຝູງພີ່ນ້ອງຊາດເຊື້ອ ອ້າຍໃຫຍ່ໄຕລາວ ປອງດອງປຸ້ມຮ່ວມກັນ ເຖິງວັນດີປີຍ້າຍ ເດືອນຈຽງ ແລະ ເດືອນຍີ່, ຊາວລາວຝູງພີ່ນ້ອງກໍລົງຂວ້າງຊ່ວງສະໜາມ ພ້ອມກັນເຮັດບຸນກິນຈຽງຕາມຄອງຮີດເກົ່າ, ບ່າວສາວເອົາໝາກຄໍ້ໂຍນຫຼິ້ນໃສ່ກັນ. ສະຫຼຸບແລ້ວ, ຄວາມໃດນັ້ນ, ເຂດແຫ່ງອິດສະຫຼະເສລີລາວ, ໄຕລາວໂຮມໃຈຮັກ, ຜູກພັນກັນແໜ້ນ, ແສນດີອັນປະເສີດ, ສິດເສລີພາບ, ປະຊາທິປະໄຕໄດ້ຮັບການຂະຫຍາຍກວ້າງ, ມັນເປັນສູນກາງເບື້ອງເຍືອງທາງຊີວິດໃໝ່, ປຽບດັ່ງດວງດອກໄມ້ ພວມໄຂອ້າແບ່ງບານ. ປະຊາຊາດພີ່ນ້ອງທົ່ວປະເທດເສລີລາວເຮົາໄດ້, ລາວເປັນເສລີຕ່າວຄືນມາປົກຄອງບ້ານ. ຄວາມຄິດທອດ ເອົາໃຈຫວັງໝັ້ນ ເດີນທາງເອົາດິນແດນເປັນເຂດປົດປ່ອຍ, ຕໍ່ໄປພາຍພາກໜ້າ ຈຶ່ງເປັນບ້ານບ່ອນຈະເລີນ. ໂຕກາງວຽງຈັນເປັນສູນກາງລະບອບໃໝ່, ຊີວິດລາວສົດໃສ, ເສລີ, ມີປະຊາທິປະໄຕພ່ຳພ້ອມ, ໝຸ່ນທະລາຍລົງໄດ້. ພວກຮຸ່ນແນວລາວຂາຍຊາດ ພາຍໃຕ້ຂັນຕາລະບັດຂອງຈັກກະພັດທ້ອງຖິ່ນ ດິນກົ້ວກຸນໝອງ ມັນໄດ້ຄອງຊາດລາວໄດ້ 43 ປີ ເປັນບ່ອນທຳລາຍຊາດ. ພວກລະບອບຮ້າຍພາມ້າງໝຸ່ນທະລາຍ. ພວກມັນໄດ້ພາກັນຂາຍຊາດຂອງດິນລາວ ໝຸ່ນທະລາຍຈົນກ້ຽງ. ສຽງປະຊາຊົນໂຫ່ຮ້ອງ ມັນມາຂົ່ມຂູ່ປະຊາຊົນລາວ ຜູ້ເຈົ້າຂອງປະເທດແທ້ ບໍ່ມີໃດຊິຢ້ານກົວ. ຈັກກະພັດເຈັກແດງ ເພື່ອຂຸດຊັບໃນດິນ, ຕັດຕົ້ນໄມ້ອອກໄປຂາຍປະເທດຂອງພວກເຂົາ ແລ້ວບັງຄັບໃຫ້ປະຊາຊົນປູກຢາງພາລາ, ສວນສາລີ, ປ່ອຍຢາພິດເຄມີໃສ່ສວນກ້ວຍ. ແລ້ວພ້ອມກັນນັ້ນ ຍັງຍົກຍໍປໍປັ້ນແບບໃຊ້ເງິນກອງໂຕະ ຈ່າຍສົດເງິນເປັນຫຼາຍໝື່ນລ້ານໂດລາສະຫະລັດອາເມລິກາ, ກອບໂກຍເອົາເງິນສົ່ງລູກເຕົ້າຂອງພວກມັນອອກໄປຊື້ບ້ານຊື້ດິນ, ທັງເອົາຝາກໄວ້ທະນາຄານຕ່າງປະເທດບໍ່ຢຸດເຊົາ. ນັບຕັ້ງແຕ່ພວກມັນຂຶ້ນຍຶດອຳນາດ ລົບລ້າງການປົກຄອງແຕ່ໃນປີແຂ່ງເລຍຂາກັບພວກຈັກກະພັດທ້ອງຖິ່ນຍັກໃຫຍ່ອ້ອມຂ້າງປະເທດເຮົາ ໂດຍເປັນເຈົ້າການ, ການນຳພານາຍໜ້າເປັນຄົນກາງນຳພາພວກການພະນັນມາລົງກໍ່ສ້າງກາສິໂນ, ບ່ອນທຳລາຍຊັບສິນ, ບ່ອນຊຸມລ້ຽງຈຳໜ່າຍຢາບ້າ, ຢາອີ, ຢາຝິ່ນ ແລະ ຢາເຮໂຣອິນ. ພວກມັນໄດ້ຖືກຈັກກະພັດເປັນຮຸ່ນຂອງການປົກຄອງສັກດິນາສັງຄົມນິຍົມຄອມມິວນິດອັນເນົ່າເໝັນຂຶ້ນ ແລະ ພວກມັນກໍຂະຫຍາຍຂະຫຍາງ ຂະໝອງຂະມັນ ຂະມັນຂະໝໍ ກ່າວຍ້ອງຍໍໃນຄວາມເປັນຜູ້ນຳທີ່ໂງ່ຈ້ານັ້ນ ວ່າເປັນຜູ້ນຳທີ່ສະຫຼາດອວດຮູ້. ຖະໜົນຫົນທາງບໍ່ມີຈັກເສັ້ນຈັກສາຍ ຕອນພວກມັນເຂົ້າມາໃນວຽງຈັນແຕ່ກ່ອນ. ແຖມຍັງສ້າງຄວາມອວດອົງທະນົງໂຕວ່າເປັນຄົນສະຫຼາດ, ແຕ່ຊ້ຳພັດໂງ່ຈ້າທີ່ສຸດ, ຈຶ່ງເປັນເຫດໃຫ້ພວກປະຊາຊົນ ແລະ ກອງກຳລັງທັບເສລີລາວ ຜັກດັນຂັບໄລ່ໃສ່ຫົວພວກມັນອອກໄປຈາກພື້ນແຜ່ນດິນອັນຄົບຖ້ວນຂອງລາວຢ່າງສິ້ນເຊີງ. ພວກມັນໄດ້ເອົາທິດສະດີມາກຊິດເລນິນກັບລັດທິເມົາເຈີຕຸງໃຫ້ຄົນລາວຂ້າຄົນລາວ, ຈັບເອົາພວກລະບອບເສລີມີປະຊາທິປະໄຕທີ່ພວກມັນຖືວ່າເປັນປໍລະປັກຕໍ່ພວກມັນນັ້ນ ແບບເຮັດມີເຂົາແລ້ວບໍ່ມີເຮົາ. ເປັນພັກດຽວກຳອຳນາດບາດໃຫຍ່ຂອງພວກມັນຂາຍຊາດ, ຂາຍແຜ່ນດິນລາວຢ່າງປວງບາ. ຈັກກະພັດທ້ອງຖິ່ນໄດ້ນຳເອົາຢາພິດຢາເມົາອັນເປັນໄພຕໍ່ສຸຂະພາບຮ່າງກາຍຂອງຄົນລາວໃຫ້ຕາຍໄປ, ຫາຍສາບສູນໄປ, ໃຫ້ດັບມອດລົງທຸກໆມື້, ມາປະກອບໃຫ້ພວກຮຸ່ນຂອງມັນປາບປາມພວກຊາວໄຮ່ຊາວນາ, ຫາບ່ອນຢູ່ກະທຳກິນແຫ່ງຍາກຈົນຂຶ້ນໄປຊັກໃຊ້. ກອງກຳລັງເສລີລາວຜູ້ຮັກຊາດ ລ້ານເປີເຊັນ ປະຊາຊົນໃຕ້ລາວທົ່ວປະເທດໄດ້ກ່າວປະນາມພວກມັນຢ່າງເຈັບແສບ. ຢູ່ໃຕ້ສີວິໄລອັນປອມແປງຂອງພວກລາວ, ສັງຄົມອັນຊົ່ວຊ້າລ້າຫຼັງແບບປ່ອຍໃຫ້ເດັກນ້ອຍເຍົາວະຊົນເຮົາດື່ມເຫຼົ້າເມົາສຸລາອາຍຸບໍ່ທັນເຖິງກະສຽນ, ເປັນບ່ອນທຳລາຍຊາດ, ທຳລາຍສັງຄົມ, ວັດທະນະທຳ, ຂາຍຊາດ, ຂາຍເຫດການອັນໃດໆທີ່ສຶກສາ ທີ່ພວກເຮົາບໍ່ເຄີຍເຫັນມາໃນປະຫວັດສາດຂອງເຊື້ອຊາດລາວເຮົາ. ໃຫ້ຫຼົງລືມເຊື້ອຊາດໄຕລາວທີ່ມີກົກເຫງົ້າອັນມີມາຍາວນານແຕ່ອານາຈັກນານເຈົ້າໄດ້ຍຶດ, ທີ່ພວກມັນໄດ້ຍຶດໄດ້ຄອບຄອງເປັນຂອງພວກມັນແຕ່ປີ 602 ພຸ້ນມາ. ພວກຊາວໜຸ່ມໄດ້ພາກັນດຳລົງຊີວິດແບບສືບມື້ສືບວັນ ເປັນວັນໆ ບໍ່ເຫັນຮ່ອງຮອຍໃດໆທີ່ຈະກ້າວໜ້າໄດ້. ຊີວິດປະຈຳວັນ, ເສດຖະກິດຝືດເຄືອງ ແລະ ມີແຕ່ຄວາມຈິບຫາຍເຊື້ອຊາດລາວລົງທຸກມື້. ປະຊາຊົນລາວນ້ອຍໃຫຍ່, ກຸ່ມຍິງສາວ ແລະ ຊາຍໃຫຍ່ຊາຍໜຸ່ມທັງໝົດ ຈຶ່ງໄດ້ໄປຮັບຈ້າງຂົນຂອງ ເປັນແມ່ຈ້າງນາງແລງ ເປັນຂ້ອຍຄ້າບາກາມ ຂາຍມະນຸດ ຂາຍແຮງງານຢູ່ປະເທດໄທ ອັນເປັນໜ້າເວທະນາຢ່າງຮ້າຍແຮງ. ວ່າວເດັກນ້ອຍຜູ້ບໍ່ມີພໍ່ແມ່ ຜູ້ທຸກຍາກ ກໍໄດ້ໄປຂໍທານກິນຢູ່ກາງຕະຫຼາດ. ສ່ວນຈັກກະພັດທ້ອງຖິ່ນຜູ້ມາຮຸກຮານ ແລະ ພວກແນວລາວຂາຍສາດຈຳນວນໜຶ່ງ ຊ້ຳພັດຢູ່ທາງສະໜຸກສະໜານ. ປະຊາຊົນຜູ້ຢູ່ເຂດປົກຄອງຊົ່ວຄາວ ຊ້ຳພັດຍັງຢູ່ກັບການຂົ່ມຂູ່ ຂູດຮີດເອົາປາຍປືນອາກາຂອງພວກມັນ ໂດຍບໍ່ມີຄຳທີ່ເອີ້ນວ່າອິດສະຫຼະນັ້ນ ແຮ່ງຫ່າງໄກຈາກພວກເຂົາ. ທະຫານນອກເຄື່ອງແບບເຈັກແດງຍ່າງອວດທ່າຢູ່ຕົວກາງວຽງຈັນ ສະຫວັນນະເຂດ.